ຫຼັງຈາກຮູດເຂົ້າໄຮ່ກ່ຽວເຂົ້ານາແລ້ວ ຊາວບ້ານກໍຫັນໜ້າເຂົ້າສູ່ປ່າສູ່ດົງ ເຊາະຫາເຄື່ອງປ່າຂອງດົງມາຂາຍນີ້. ແຕ່ງງານໄປປຶບ ເຂົາເຈົ້າກໍແຍກອອກມາຈາກພໍ່ຈາກແມ່ ກັບຜູ້ເຖົ້ານີ້ ເຂົາເຈົ້າຈະປຸກເຮືອນໃຫ້ຢູ່ແບບເປັນສ່ວນໂຕຕ່າງຫາກ. ສະບາຍດີຍາມແລງເດີທຸກຄົນເດີ. ມື້ນີ້ພໍ່ສີຫອມຢູ່ທີ່ບ້ານສະກີໃນ ເມືອງເຊໂປນ ແຂວງສະຫວັນນະເຂດນະ, ກໍເປັນໝູ່ບ້ານຂອງຊົນເຜົ່າບຣູຕີ. ວ່າພີ່ນ້ອງຢູ່ເບື້ອງຫວຽດນາມເຂົາເອີ້ນວ່າ dân tộc Vân Kiều, ອັນນັ້ນຄືເຜົ່າດຽວກັນ ແຕ່ວ່າຢູ່ຄົນລະປະເທດ. ຮີດຄອງວັດທະນະທຳອັນດຽວກັນ ເປັນຊົນເຜົ່າບຣູ ເຊື່ອຖືຜີ. ເຂດນີ້ມີວັດວາອາຮາມທຸກຄົນນະ, ເຊື່ອຖືຜີ ເຊື່ອຖືຜີບັນພະບຸລຸດ ແລ້ວກໍເອົາໄວ້ຢູ່ເຮືອນ ແລ້ວກໍຈ້ຳຜີ ປະມານນີ້. ຄວາມເຊື່ອຖືມີການເຍົານະ, ແຕ່ງດອງອອກວັນກໍຕ້ອງຈ້ຳຜີ ເອົາໝູເອົາເປັດເອົາໄກ່. ອັນນີ້ຄືວັດທະນະທຳຂອງເຜົ່າບຣູ ເວົ້າໃຫ້ຟັງກ່ອນທຸກຄົນ. ບ້ານສະກີໃນກໍເປັນບ້ານໜຶ່ງທີ່ຕັ້ງຢູ່ກາງປ່ານະ, ເພາະວ່າເປັນບ້ານເກົ່າບ້ານແກ່ບ້ານດັ້ງເດີມລະ. ໃນປັດຈຸບັນນີ້ກໍຍ້າຍໄປຢູ່ບ້ານສະກີເນາະ ແລ້ວກໍຫຼາຍຄອບຄົວ ຫຼາຍຫຼັງຄາເຮືອນ, ຍັງເຫຼືອພຽງແຕ່ຫົກຄອບຄົວ, ຄອບຄົວທີ່ໃຫຍ່ໆ ຫົກຄອບຄົວຢູ່ນີ້, ແຕ່ຫຼັງຄານີ້ປະມານ 11 ນະ, ເພາະວ່າເປັນເລື່ອງມັນຍັງຫຼາຍ ຫຼັງຄາຫຼາຍກວ່າຄອບຄົວ, ເພາະວ່າລູກຊາຍແຕ່ງງານໄປປຶບ ກໍຕ້ອງໄດ້ແຍກເຮືອນອອກໄປຢູ່ອີກຕ່າງຫາກ, ເຮືອນນ້ອຍໆ ກະປອກກະແປກຕັ້ງໄປ. ແຕ່ວ່າກິນເຂົ້ານີ້ ຢູ່ກິນນຳກັນກັບຄອບຄົວໃຫຍ່ ກໍເລີຍຈຳນວນຫຼັງຄາເຮືອນມັນກໍເລີຍຮອດ 10 11 ຫຼັງຄາໄດ໋. ເອົາ ມື້ນີ້ບັນຍາກາດຍາມແລງໆ ເວລາ 16 ໂມງທຸກຄົນເດ້ ຢູ່ທີ່ໝູ່ບ້ານລຶກລັບຕົວນີ້ແຫຼະ. ໄປກາຍມາກາຍກໍເປັນເສັ້ນທາງທີ່ວ່າມັນຢູ່ປ່ຽວແທ້ນະ, ເປັນເສັ້ນທາງປະຫວັດສາດເສີມພຸ້ນແຫຼະ ໄປເຂດບ້ານປະຢູດ ເຂດຊາຍແດນ ບ້ານແດນສະຫວັນ ບ້ານອາໂລນພຸ້ນແຫຼະ ເຂດຊາຍແດນລາວບາວທຸກຄົນ. ເສັ້ນທາງປະຫວັດສາດຈະລັດເອົາພຸ້ນນະ, ຫ່າງຈາກເສັ້ນທາງດຳ ເສັ້ນທາງລາດຢາງມານີ້ກໍປະມານ 1 ກິໂລແມັດ ຫຼືວ່າບ້ານເຮົາເອີ້ນວ່າ 1 ຫຼັກນະ. ອາຊີບຫຼັກຂອງຊາວບ້ານນີ້ກໍຄືເຮັດນາ ປູກເຂົ້າ ແລ້ວກໍເຮັດໄຮ່ນຳ ປູກກາເຟພ້ອມ ລ້ຽງສັດພ້ອມ ຫາເຄື່ອງປ່າຂອງດົງຂາຍຕາມລະດູການ ຕາມເຄີຍທຸກຄົນ. ນີ້ ອັນນີ້ຄືສິນຄ້າຕາມລະດູການຂອງເຂົາໄດ໋. ຫຼັງຈາກຮູດເຂົ້າໄຮ່ກ່ຽວເຂົ້ານາແລ້ວ ຊາວບ້ານກໍຫັນໜ້າເຂົ້າສູ່ປ່າສູ່ດົງ ເຊາະຫາເຄື່ອງປ່າຂອງດົງມາຂາຍນີ້, ໂດຍສະເພາະຄືຮາກເອັນດອນນີ້ແຫຼະ ເຂົາຂາຍກັນຢູ່ພີ້ກິໂລໜຶ່ງ 3000 ກີບນະ, ກໍມີແພງ ກໍແຕ່ວ່າມັນເປັນລຳຕົ້ນທີ່ນ້ອຍໆ ແຕ່ຮາກໃຫຍ່, ສະນັ້ນກໍເຮັດໃຫ້ນ້ຳໜັກມັນສູງນະ. ຊາວບ້ານຊ່ວງນີ້ນີ້ຂາຍລະ ຫາອັນນີ້ມາຂາຍ ບໍ່ວ່າຢູ່ບ້ານເລີກໍຕາມນະທຸກຄົນເອີຍ ຕ້ອງໄດ້ຫາມາຂາຍ ເພາະວ່າຄັນເຮົາມີຫາ ເຮົາກໍມີລາຍຮັບ. ລົດຈັກແຖວນີ້ສ່ວນຫຼາຍກໍນຳມາແຕ່ຫວຽດນາມທຸກຄົນເອີຍ. ອັນນີ້ຄືໄມ້ຢາງໂບງເດີນີ້ເດີ, ໄມ້ຢາງໂບງ ຫຼືໄມ້ຈາກປ່າຈາກດົງ ໄມ້ເລັດລຳທີ່ເຂົາເຈົ້າເອົາມາກຽມສະຕັອກຕັດໄວ້ໃຫ້ມັນຕາຍ. ມີເຮືອມອດກິນແລ້ວ ເອົາມາໄວ້ເຮັດຫຼັງເຮືອນໄດ໋, ເຮືອນໄມ້ກົມ ເຮືອນໄມ້ທຳມະດານີ້ແຫຼະ. ນີ້ເຮືອນບູຮານດັ້ງເດີມແບບນັ້ນແຫຼະທຸກຄົນ, ສົດຊົງເຮືອນແບບດັ້ງເດີມ. ພື້ນຖານການດຳລົງຊີວິດຄົນເຂດນີ້ກໍຄື ພຸ້ນແຫຼະ ນິຍົມປູກໝາກຫຸ່ງກັນຫຼາຍນະ, ເພາະວ່າເຂົາກິນໝາກຫຸ່ງ ແລ້ວກໍປູກຂ່າປ່າ ຂ່າທີ່ເຂົາເຈົ້າເອົາມາແຕ່ພູ ເອົາມາປູກຢູ່ຕາມບ້ານ ມັນຈະຫອມໆນະ. ມີໄຟຟ້າໃຊ້ ມີສັນຍານໂທລະສັບຢູ່ບ້ານນີ້ເດີທຸກຄົນ. ຕຳເຂົ້າດ້ວຍມືນະ, ຊ່ວງລະດູການນີ້ນອກຈາກເອົາຮາກເອັນດອນມາຂາຍແລ້ວ ເຂົາເຈົ້າຍັງໄປເກັບເອົາໝາກກະບົກນະ. ນີ້ໝາກກະບົກ ພາສາບຣູເຂົາເອີ້ນລະກາຍ. ໄປເອົາມາ ໂອ້ຍ ເພື່ອຊິຮອດນີ້ ອອກມາເຕັມເປົາ ນ້ຳໜັກ 40-50 ກິໂລ. ເຂົາອອກມາຈາກປ່າຈາກດົງ ມາລັກທັບຂາຍນະ, ກິໂລກໍ 10 ປາຍພັນ 14-15 ພັນກີບນີ້ແຫຼະນະ, ກໍມີໂລມີຫຼາຍ 20 ປາຍກວ່າບາດຊື່ໆ. ສ່ວນຫຼາຍກໍເປັນເຮືອນ ອັນນີ້ນະເປັນເຮືອນດັ້ງເດີມລະ ຢູ່ຫຼາຍຟ້າຫຼາຍປີ ຢູ່ກ່ອນໝູ່ເລີຍນີ້. ສັງເກດເບິ່ງເສົາຈົນກຸດຈົນເຮນນີ້ນະ ນີ້ ເຫັນ ຜ່ານຖືກນ້ຳຟ້ານ້ຳຝົນຫຼາຍຟ້າຫຼາຍປີ ແຕ່ກໍຍອມຮັບວ່າໄມ້ມັນເນື້ອແຂງ ກໍກຽມໄວ້ນະ ກຽມເອົາແປ້ນເອົາເລີ່ມເອົາໄວ້ກ້ອງຕາລາງເຮືອນ ກຽມຊິຮອດໄດ້ເງິນໄດ້ຄຳມາ ເຂົາເຈົ້າກໍປູກສ້າງເຮືອນຫຼັງໃໝ່ຂຶ້ນມາ ມຸງສັງກະສີ ແອ້ມດ້ວຍຝາໄມ້ເຮ. ທົ່ງນາເຂົາເຈົ້າຈະຢູ່ເບື້ອງທິດຕາເວັນຕົກ ມີຊານເຮືອນແບບນີ້ໄດ໋. ອັນນີ້ຈະເປັນຜົນງານຂອງແມ່ຍິງ ບັນດາລູກເພີ ຕ່າງໆ ຈະໄປເກັບເອົາໄມ້ຈາກໄຮ່ ຈາກປ່າຈາກດົງ ຕັດເອົາມາ ຫຼືໄມ້ຢາງບົງທີ່ເຂົາເຈົ້າຂາຍໄປແລ້ວ ນີ້ ທ້ອນໂຮມໄວ້ນີ້ແຫຼະ ເອົາໄວ້ດັງໃນຍາມໜ້າແລ້ງ ຍາມໜາວມັນກໍດັງຝີງ ແຕ່ງຢູ່ຄົວກິນ ນີ້ເດ້. ໂອ້ ຫຼານນ້ອຍກໍຢູ່ເທິງເຮືອນ ເຂົາເຈົ້າຈະເຮັດຊານຂຶ້ນລົງທາງນີ້ແຫຼະ ທາງຊານຢ່າງດຽວທຸກຄົນ. ອັນນີ້ ໝາກຖົ່ວພູ ໝາກເອັນ ເຂົາເຈົ້າກໍປູກເຕັມຢູ່ແຖວນີ້. ອັນນີ້ຄືຄວາມດຸໝັ່ນຂອງເຂົາເຈົ້າ ນີ້ເດ້ ມີສັດລ້ຽງ ມີແບ້ ມີໄກ່ທຸກຄົນ. ສຳລັບເຮືອນຫຼັງນ້ອຍໆ ອັນນີ້ກໍເປັນເຮືອນຂອງຄູ່ທີ່ສ້າງຄອບຄົວນະ ຜົວເມຍໃໝ່ທຸກຄົນ. ແຕ່ງງານໄປປຶບ ເຂົາເຈົ້າກໍແຍກອອກມາຈາກພໍ່ຈາກແມ່ ກັບພໍ່ແມ່ກໍປຸກເຮືອນຫຼັງນ້ອຍໆແບບນີ້ໄວ້ໃຫ້ເຂົາເຈົ້າພັກເຊົາໃນຍາມຫຼັບນອນທຸກຄົນນີ້ນະ. ຍາມກາງຄ່ຳກາງຄືນມາ ເຂົາເຈົ້າກໍມາພີ້ແຫຼະ ເພາະວ່າເຮືອນໃຫຍ່ສ່ວນຫຼາຍເຂົາເຈົ້າຈະບໍ່ໄດ້ເຮັດຫ້ອງ ບໍ່ໄດ້ເຮັດເປັນລັອກເປັນລັອກ ບໍ່ໄດ້ເປັນໂຊມເຜີໂຊມມັນຄືຮີດຜູ້ໄທໄກສອນເຮົາ. ຫັ້ນເດ້ ເຂົາເຈົ້າກໍສັບຝາເດ້. ອາຍຸການໃຊ້ງານກໍປະມານ 4 ປີ 5 ປີໄດ້ນີ້. ນີ້ ສັບຝານີ້ ອັນນີ້ຄືຝາໄມ້ພຸງ. ຖ້າວ່າລຳຕົ້ນຕົວມັນສີຂຽວ ເຂົາເຈົ້າເອົາໄປສານອັນກະດົງຝັດ ກະດົງເຄິງ ສານຄອງ ສານກະຕ່າ ກະບຸງ ກະຫຍັງໄປ ສານກະພ້າອອງ. ອັນນີ້ຄືຜົນປະໂຫຍດຂອງໄມ້ປ້ອໄດ໋ ເຮັດໄດ້ຫຼາຍສິ່ງຫຼາຍຢ່າງ ເອົາມາເຮັດຝາກະຕາດ ແອ້ມຝາເຮືອນກໍໄດ້. ນີ້ເດ້ ຢູ່ທາງພຸ້ນຈະເປັນສວນແຂມ ແລ້ວກໍເປັນທົ່ງນາແຊງ ເຮັດໄດ້ທັງນາແຊງ ນາປີແຖວນີ້. ພາສາປະເວົ້າລ້ວນແລ້ວແຕ່ເປັນພາສາຕຣີແຖວນີ້. ສະແງດແລ້ວເນາະ ບ້ານສວນ ໜາວບໍ່? ສະບັດນີ້ແລ້ວບໍ່? ອໍ ຂາກະກາ ໃບໝາ ເອີ ໃບໝາ. ພີ່ນ້ອງເຮົາແຖວນີ້ເຂົາເຈົ້າເຮັດນາໄດ໋ ເນຍມົວລະຕະ ເນຍຫຼາຍລະຕະ. ອໍ ເຮັດທັງນາແຊງ ແລະ ນາປີເນາະ. ມາພີ້ ມາພີ້ ມາເອົາຂະໜົມນຳອີ່ລຸງໄວ້ ມາໄວ ມາໄວ ຜູ້ໃດຊິມາກ່ອນ ມາ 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 ປະ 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 ໝຸ່ນປະ. ເອົານົມເອົາລູກ ຂອບໃຈອີ່ລຸງເດີ. ບໍ່ຕ້ອງຢ້ານເດີ ຊ່ວຍເກາະເນາະ. ພະຫຼານນ້ອຍຢູ່ບ້ານປ່າບ້ານດົງ ໜາວບໍ່? ສະແງດບໍ່ລະ? ສະແງດເນາະ. ໜາວເນາະ. ຜູ້ນີ້ນີ້ເປີຍເດີບໍ່ນີ້? ເປີຍເດີ ເປີຍເດີນະ ອາບນ້ຳ ຫາກະອາບນ້ຳ ຈັບເອົາ ແກ້ວ ກາ ກິນເນີ ກິນແກ້ວເນີ. ໂອ້ ທະຫານຍາມເນາະ ທະຫານຍາມຕະຫຼອດເລີຍ. ອັນນີ້ກໍເປັນຫູລູກປືນ ກະໂລຍນີ້ ຄຳວ່າກະໂລຍນີ້ແມ່ນຫູລູກປືນແຕ່ສົງຄາມ ຝັງດິນລົງເລິກ ນ້ຳໜັກນີ້ກໍປະມານ 20 ໂລ 30 ໂລ ບໍ່ໄດ້ຫູ ຍິງຍົນໃນແຕ່ກີ້ແຫຼະ. ເຂົາຈະເອົາມາເຮັດໜ້າຖັງຕີເຫຼັກ ຕະປອດດົງບໍ່ນີ້ເນາະ. ເອີ ດົງແກັດໆ ກ້ຽໆ ມາຈິດ ເອີ ນັບທັງເຮືອນຜູ້ເຖົ້າແດ່ ເຮືອນເດັກນ້ອຍແດ່ເນາະ. ເຮືອນຜູ້ສາວໂສດ ຊາຍໂສດ ເຂົາເຈົ້າກໍແຍກອອກຕ່າງຫາກ. ໂອ້ ເບິ່ງກ່ອນ ລົດເຂົາເຈົ້ານີ້ມີແຕ່ລົດມາທາງຫວຽດນາມທັງໝົດເລີຍນະ. ຄ້າຂາຍຢູ່ນຳຫວຽດທຸກຄົນໃນແຖວນີ້ ສົ່ງຊື້ມາແຕ່ຫວຽດນາມທັງນັ້ນເລີຍ. ເຂົາເຈົ້າກໍປູກດອກໄມ້ໄດ໋ ນີ້ຄືດອກໄມ້ປະດັບຂອງເຂົາເຈົ້າ. ອັນນີ້ປະດັບຄວາມງາມ ອັນນີ້ຄືສີສັນຂອງຊົນນະບົດທຸກຄົນ. ນີ້ເດ້ ອັນນີ້ຄືກັນໄດ໋ນີ້ ຫຼັງນີ້ກໍເປັນເຮືອນລູກເພີລູກຊາຍນີ້. ນີ້ ອັນນີ້ກໍປະມານ 2 ປີປາຍ ຫຼັງຄາເຮືອນຫຼັງນີ້ ເຮືອນຜົວໃໝ່ເມຍໃໝ່. ບາງຄົນກໍເອົາເຂົ້າໄວ້ນຳແດ່ ສ່ວນໜຶ່ງ ສ່ວນໜຶ່ງກໍເປັນບ່ອນນອນ ສະເພາະແຕ່ມານອນໃນຍາມກາງຄືນເທົ່ານັ້ນ. ມາຍາມກາງເວັນເດ້ ເຂົາເຈົ້າກໍໄປເຮັດວຽກຢູ່ໄຮ່ຢູ່ສວນ ແລ້ວກໍແຕ່ງຢູ່ຄົວກິນຢູ່ນຳພໍ່ນຳແມ່ ຢູ່ທີ່ເຮືອນຫຼັງແປນຫຼັງນີ້ທຸກຄົນ. ຮອດຍາມກາງຄ່ຳຄືນມາ ເຂົາເຈົ້າກໍມານອນ ພຽງແຕ່ເຮືອນເປັນເຮືອນຫຼັບນອນ. ລົດເຂົາເຈົ້າສ່ວນຫຼາຍເຂົາຊື້ສະເຕີຍໃຫຍ່ສຳລັບບືນ ແກ່ມັນຕົ້ນ ແກ່ຫາໄມ້ຫາຢາຈາກປ່າຈາກດົງບືນ. ອັນນີ້ຄືລົດເຂົາເຈົ້າແຕ່ງສະເພາະບຸກປ່າໂດຍສະເພາະເລີຍນີ້ ໄປໄດ້ຫາຍຫ່ວງທຸກຄົນ ບໍ່ຕ້ອງຊື້ລົດງາມແທ້ນີ້ ຊື້ລົດອີຫາງອີຫາງມາແປງພໍໄດ້ຂີ່ ພໍໄດ້ໄປປ່າໄປດົງແກ່ໄປສະບາຍ. ຈອດສະເຫຼີປະຢູ່ຫັ້ນ ຈອດຢູ່ຫັ້ນ ປະຢູ່ນີ້ ບໍ່ມີເສຍຫາຍທຸກຄົນເອີຍ. ລົດງາມຫຼາຍກໍຢ້ານໝູ່ລັກ. ນີ້ເຂົາເຈົ້າກໍມີເຮືອນແປ້ນແລ້ວ. ດ້ານນີ້ກໍເປັນເຮືອນໂຄ ເຮືອນເຂົາເຈົ້າແຕ່ງຢູ່ໂຄກິນ. ມີໄຟຟ້າໃຊ້ ແຕ່ເຂົາເຈົ້າມີຄວາມສະຫງົບສຸກ ຄວາມງຽບສະຫງົບ ຢູ່ແລ້ວມັນກໍມີຄວາມສຸກໄປໃນໂຕເຂົາເຈົ້ານະ. ຫ່າງໄກຈາກໂຮງຈັກໂຮງງານ ຫ່າງໄກຈາກສຽງຕູ້ສຽງເພງ ສິ່ງທີ່ລົບກວນໃນແຕ່ລະມື້ນະ. ບ້ານເຮືອນພຽງແຕ່ 11 12 ຫຼັງຄາເຮືອນເທົ່ານັ້ນທຸກຄົນເອີຍ. ເປັນບ້ານຂອງຊົນເຜົ່າຕຣີນະ. ອັນນີ້ຈະເປັນເລົ້າເຂົ້າຕົວນີ້ ເລົ້າເຂົ້າເຜົ່າບຣູ ບຣູກໍເປັນບຣູຕຣີແຫຼະ. ແຕ່ວ່າເຂົາເຈົ້າກໍມີທ່າແຮງຫຼາຍຢ່າງ ເນື່ອງຈາກວ່າເຂົາເຈົ້າມີໄຮ່ມີນາ ມີສັດລ້ຽງ ເຄາະແບ້ນີ້. ພື້ນຖານການດຳລົງຊີວິດຂອງເຂົາເຈົ້າກໍຖືວ່າແບບຍືນຍົງລະ ຢູ່ກັນນີ້ຫຼາຍຟ້າຫຼາຍປີແລ້ວ. ເຂົາເຈົ້າກໍບໍ່ທັນໄດ້ຍ້າຍໄປຕັ້ງບ້ານເຮືອນຢູ່ບ່ອນອື່ນ. ພຸ້ນ ສວນມັນຕົ້ນເຂົາເຈົ້າ ຂຽວທຸ່ມຢູ່ແຕ່ປ່າພຸ້ນແມ່ນແຫຼະ. ລ້ວນແລ້ວແຕ່ເປັນສວນມັນຕົ້ນ ພີ່ນ້ອງປະເທດໄທກໍເອີ້ນມັນສັບຝຣັ່ງ. ເອົາ ເປັນເວລາ 1 ປີເດີ ທີ່ຂ້ອຍໄມ່ໄດ້ໂຫນລ້າວຕ່າວຄືນມາແຖວນີ້. ມາປີນີ້ກະ ສິ່ງທີ່ເຮົາເຫັນນັ້ນກະຄື ເຂົາເຈົ້າເພີ່ມ ມີຫຼັງຄາເຮືອນ ມີຫຼັງຄາໃໝ່ເພີ່ມຂຶ້ນມາ ມີລົດເພີ່ມຂຶ້ນຫຼາຍຄັນໄດ໋. ໜ້າບ້ານເຂົາເຈົ້າກໍສະອາດງາມຕາດີ. ນີ້ເຮືອນນີ້ກໍມິດສະໝອຍ ກາງຄ່ຳຄືນມາເຂົາໃຊ້ ເຂົາໄຕ້ອັນນັ້ນ ໄຟຟ້າແສງຕາເວັນແຖວນີ້ນະ. ບາງຄົນກໍໂຄງການພາກລັດນຳມາແຈກຢາຍໃຫ້ ຜູ້ບາງຄົນສ້າງຄອບຄົວໃໝ່ແລ້ວກໍມີໄດ້ຮັບການຊ່ວຍເຫຼືອ ກໍເຂົາເຈົ້າກໍຊື້ເອົາເອງ ປະມານນີ້ໄດ໋. ເຮືອນເຂົາເຈົ້າກໍເຢໄປເຊໄປແລ້ວ ເພາະວ່າມັນຫຼາຍຟ້າຫຼາຍປີນະ. ອັນນີ້ກໍບ່ອນເຂົາເຈົ້າຝົນພ້າ ຕື່ນເຊົ້າມາກໍຝົນກ່ອນຈະໄປ ກ່ອນໄປເວະ. ເຮືອນຫຼັງນີ້ຈະເປັນສອງຫຼັງຄາເຮືອນທີ່ຕິດຈອດກັນ. ເຮືອນຫຼັງນັ້ນຈະເປັນເຮືອນແຕ່ງຢູ່ໂຄກິນ ແລ້ວກໍມີລູກເພີລູກຊາຍຢູ່ພັກພາອາໄສຢູ່ພຸ້ນ ພໍ່ກັບແມ່ກໍຢູ່ຫຼັງພີ້. ນາຍຄົນເດ້ ບ່ອນຕຳເຂົ້າ ຕຳໆ ຍາມເຊົ້ານະ. ເວລາຕອນນີ້ 16 ໂມງ ແຕ່ຊາວບ້ານກະມີທັນລະມາແຕ່ໄຮ່ ມີທັນລະມາແຕ່ເຊາະຢູ່ຫາກິນນະ. ຜູ້ບາງຄົນກະພຸ້ນແຫຼະ ໄປຫາເຄື່ອງປ່າຂອງດົງມາຂາຍ ກະມີທັນລະຫຼັບລ້າວຕ່າວຄືນມາ. ຜູ້ບາງຄົນກະຢູ່ເຮືອນຜູ້ດຽວ ເຮັດໃຫ້ຄວາມງຽບສະຫງົບນະ. ເຮົາມານີ້ກະແບບງຽບເຫງົາ ແຕ່ກະມັນກະຊຽບດີໄດ໋. ນີ້ກະເກາະມານີ້ ແບບເຮືອນນີ້ກະແບບເຮືອນຍຸກໃໝ່ ແຕ່ເຮົາກະສົດຊົງແບບຍຸກໃໝ່ ແຕ່ເຮືອນກະເຮືອນແບບໂບຮານເຮົາລະ ເຮືອນໄມ້ກົມ ຕັດເອົາໄມ້ກົມຈາກປ່າຈາກດົງມາເຮັດ. ປູກໄມ້ກິນໝາກ ປູກໝາກເກງ ໝາກສົ້ມໂອ ໝາກມີ້ແຖວນີ້ ປູກກ້ວຍ. ອັນນີ້ຄືຄວາມດຸໝັ່ນຂອງເຂົາເຈົ້ານະທຸກຄົນເດ້ ປູກກ້ວຍໄປນຳ ແລ້ວກະມີນາ ມີນາພ້ອມ. ດຽວນີ້ເຮັດນາໄດ້ສອງລະດູ ທັງນາແຊງ ແລ້ວກະນາປີ. ນີ້ເດ້ ສວນຜັກເຂົາເຈົ້າກໍຕັ້ງເລນໃສ່ຫຼາຍຢູ່. ເບິ່ງກໍເຄາະແບ ໜ້າຈະເປັນໂຄງການເອົາສັດລ້ຽງມາໃຫ້ເຂົາເຈົ້າລ້ຽງນະ. ທຸກຄົວເຮືອນ ຄອບຄົວໃຫຍ່ນີ້ແມ່ນຫົກຄອບຄົວ. ເບິ່ງສື່ອອນລາຍໄດ໋ ເຂົາເຈົ້າກະ ໂດຍໃຊ້ໄຟຟ້າແຜ່ນໂຊລາເຊວ ຫຼື ພະລັງງານແສງຕາເວັນແຫຼະ. ນີ້ເບິ່ງຈານດາວທຽມລາວເຮົາ. ເຂົາເຈົ້າກໍປຸກໄປຕາມຈັ່ງຊີ້ແຫຼະ ເອົາເສມເອົາສວານມາຂຸດມາຈົກມາໄງເອົາ ເພື່ອໃຫ້ມັນຮາບພຽງ ແລ້ວຈັ່ງຄ່ອຍປຸກສ້າງເຮືອນໃຫ້ມັນນະ. ເຕັມແລ້ວ ນີ້ກໍກຽມຊິເຮັດເຮືອນໃໝ່ແລ້ວ. ອີກ 4-5 ປີຕໍ່ໜ້າກໍຄ່ອນຂ້າງເປັນເຮືອນແປ້ນລະ. ອັນນີ້ເສົາມັນນີ້ ເອົາ ເປັນບ້ານທີ່ງຽບເຫງົາ. ນີ້ໄດ໋ ເບິ່ງສື່ອອນລາຍຢູ່ນີ້ໄດ໋ ເບິ່ງຂ່າວ ສື່ຂ່າວສານຕ່າງໆ ຜ່ານຈານດາວທຽມທຸກຄົນເດ້. ນີ້ ເຮືອນຫຼັງນີ້ກໍຍັງມີທັນມີຜູ້ເລີມານະ ຍັງມິດອິມຊິມ ຍັງມີຄົນມາຢູ່ ເພາະວ່າມີທັນລະມາແຕ່ໄຮ່ແຕ່ສວນ. ເຮືອນກໍຊິງຽບເຫງົາ ປະຊາກອນກໍຄືຊິມີຫຼາຍໄປເລີຍນະ ໜ້າຈະນ້ອຍໆ. ຜູ້ບາງຄົນກໍ ອັນນີ້ ເຮືອນໂຕນີ້ຈະເປັນເຮືອນທີ່ແຍກອອກມາໃໝ່ ອັນນີ້ ເຮືອນຜົວໃໝ່ເມຍໃໝ່ ເຮືອນທີ່ສ້າງຄອບຄົວໃໝ່ແຫຼະທຸກຄົນ. ນະ ແຕ່ກໍມີ ເຂົາເຈົ້າກໍເຮັດອັບເດດອອກມາໃໝ່ ບ່ອນດັງຟືນດັງໄຟ ມຸງຜ້າບັດໄປ ຜ້າຢາງມຸງໄປ ພໍໄດ້ຢູ່ ພໍໄດ້ຊົນໄດ້ເຊົາ ຍາມຟ້າລົມຝົນຕົກມາ ມີໄດ້ເປະຫົວກໍພໍ ປະມານນັ້ນ. ອັນນີ້ກໍຄືບ່ອນໂຮງສີບູຮານ ເຂົາເຈົ້າຕຳເຂົ້າຢູ່ນີ້. ອັນນີ້ກໍແມ່ນເຮືອນນີ້ ປຸກສ້າງໃໝ່ໆ. ບັດຫຼັງນີ້ຈະເປັນເຮືອນນ້ອຍໆ ເຮືອນຜູ້ໃໝ່ ປີໃໝ່ຄືກັນ ເຂົາເຈົ້າຈະເຮັດຢູ່ໃນນີ້ໄດ໋. ຕັ້ງເຮືອນນ້ອຍກໍປອກກາແປັກໄປຈັ່ງຊີ້ແຫຼະທຸກຄົນ. ອັນນີ້ ຍາມຄ່ຳຄືນມາມັນໜາວກໍດັງໄຟຜິງຢູ່ພີ້. ແປງລົດເລີຍ ກະຕຶກເບິ່ມເລີຍເນາະ. ອໍ ແປງເອງເລີຍ ເຂົາເຈົ້າເປັນຊ່າງນະ. ເຖິງວ່າການຂັບຂີ່ລົດແຖວນີ້ນີ້ ເຂົາເຈົ້າພໍໄດ້ແປງໄດ້ ເອົາເຄື່ອງອຸປະກອນມາແລ້ວກໍແປງ. ພໍພຽງແຕ່ມີກະເລຄົບແລ້ວແມ່ນເຮັດເລີຍເນາະ. ຕານະຄືອັນນອກບໍ່? ຕານ່ອງບໍ່? ອໍ ຕານ່ອງລະຄື ປາ ຮະ? ໜອງປາ. ລູກສູບມັນແຕກບໍ່? ໃສ? ອໍ ເສຍເງິນເລີຍນີ້. ຍີ່ຫໍ້ຮອນດ້າຄັກແນ່ໄດ໋ນີ້. ມັນດົນແລ້ວເນາະ. ມັນຫຼາຍຟ້າຫຼາຍປີແລ້ວ ມັນເພແລ້ວ. ອໍ ເອົາອອກມາ ເອົາອອກມາໃໝ່ພຸ້ນ. ແຕກເລີຍບໍ່? ແຕກແລ້ວລູກສູບພຸ້ນ. ລູກສູບແຕກເນາະ. ພຸ້ນ. ໂອ້ ອໍ ໝູນໂອ້ຍຕຸຍ. ໃຄຢູ່ໂຕແປງເປັນ ຊື້ມາແລ້ວແມ່ນປະກອບເອງເລີຍໄດ໋. ອັນນີ້ຄືຍານພາຫະນະຢູ່ໃນເຂດຊົນນະບົດ ເຂດພູດອຍ ຕ້ອງເປັນຊ່າງເອງ ເພນຳທາງ ແປງນຳທາງ ນອກ ແກ່ໜັກຫຼາຍກໍນອກ ເຈີຕັງແລ້ວກໍຕາຍຄລໍ. ໜາວເນາະ. ເອີ ໜາວ ສະແງດ ບໍ່ໄດ້ຜິງໄຟບໍ່? ເອີ. ຫຼານນ້ອຍກໍໄຫ້ແລ້ວ ໜາວ ຫຼານນ້ອຍສະແງດແລ້ວ. ຫຼານນ້ອຍສະແງດ. ໂອ້ ຍັງໄດ້ກິນເອົາບັ້ງຢູ່ບໍ່? ເອີ. ຈະເອ ກິນຂະໜົມໄດ້ແລ້ວບໍ່ຊ່ຳນີ້? ໄດ້. ພ້ອຍບໍ່ ອັນຈ່າແກ້ວ? ພ້ອຍເນາະ. ອໍ ໂຈຢ້ານໃຫ້ລຸງເດີ. ເອີ. ໂຈກໍໃຫ້ລຸງເດີ. ເອີ ເອົາ ອິດ ອິດ ເອົາລະແມ່ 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 ເອົາ ຈັບເອົາອີກລະ. ພຸ້ນ ເອົາ ມັກແຊມ ສະເໝງ ມັກແຊມ ມັກແຊມ. ເອີ ມັກແຊມນະຄືຜູ້ຍິງ. ເອີ ເອີ ຂອບໃຈ. ໂອ້ ໂອ້ ເພິ່ນມີກາເອົານຳຂ້ອຍ ໄປເອົາ ຂອບໃຈລຸງເອີຍ. ຂອບໃຈລຸງນະ. ໃນນະດົງເບະ. ດົງກຸເບະ. ອໍ ອີ່ແມ່ມານອນພີ້. ເອີ. ອໍ ລູກຫຼານນອນຢູ່ພຸ້ນ. ເອີ. ເອີ ຜູ້ເຖົ້າລາວກໍເຮັດເຮືອນນ້ອຍມານອນເນາະ. ຜູ້ເຖົ້າລາວມານອນຢູ່ພີ້ ສະບາຍເວລາ. ບໍ່ໄດ້ ພໍ່ເຖົ້າ ພໍ່ມັນນີ້ຕາຍນີ້ ລູກໃຫ້ໄດ້ຊ່ຳນີ້. ໂອ້ ພໍ່ ເອີ ພໍ່ນັ້ນ ພໍ່ເຈົ້າເສ. ເອີ. ຕັ້ງແຕ່ໝໍແປງລົດຍັງຊ່ຳນີ້. ເອີ. ອໍ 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 ກໍເລີຍມາຢູ່ຜູ້ດຽວຢູ່ພີ້ເນາະ. ເອີ. ໄດ້ລູກໃພ້ແລ້ວຕິດຽວນີ້ ເບິ່ນກັບມັນເຈີຊະນົວ. ໄດ້ລູກໃພ້ແລ້ວ ຢູ່ນຳລູກໃພ້. ເອີ ໄດ້ແລ້ວ. ລ້ຽງຫຼານໄດ້ລູກໃພ້ແລ້ວເນາະ. ເອີ. ບ້ານເຈົ້າ. ຜູ້ເຖົ້ານີ້ເຂົາເຈົ້າຈະປຸກເຮືອນໃຫ້ຢູ່ແບບເປັນສ່ວນໂຕຕ່າງຫາກ. ໂຫນ ລູກ ອັນນີ້ກໍດົງກະມັນ. ລູກຊາຍສອງບໍ່? ສອງຄົນລູກຊາຍເນາະ. ສາມ ສອງ ສີ່ ສາມ ຫ້າ ຫົກ ໂອ້ ຫຼາຍເນາະ. ແຕ່ວ່າຢູ່ນຳລູກຊາຍຜູ້ນີ້ ຢູ່ບ້ານຕານາງກໍລູກເຮົາ ຢູ່ບ້ານຕານາງກໍມີ. ເອີ. ຜູ້ຍິງບໍ່ຢູ່ພຸ້ນ? ເອີ. ເອີ ມັນ ເອີ ຜູ້ຊາຍ. ອໍ ຜູ້ຊາຍໄປຢູ່ພຸ້ນ. ມັນຢູ່ພຸ້ນ. ອໍ ໄປຢູ່ນຳແມ່. ເອີ. ໄປຢູ່ນຳພໍ່ເຖົ້າແມ່ເຖົ້າ. ພໍ່ແມ່ເມຍມັນ. ເອີ ຢູ່ນຳພໍ່ແມ່. ເອົ້າ ເອົ້າ. ໂອ້ ຢ່າຢ້ານລຸງນີ້ເດີ. ເອີ ເອີ ໂອ້ຍ ກໍ ອັນກໍບາກກັນ ໂອ້ຍ ອັນຕະນາຍຫຶມແມ່. ເອົາ ອັນນີ້ຄືເຮືອນແມ່ເພິ່ນ ເປັນຈັ່ງໃດເຂົາຈຶ່ງປຸກເຮືອນນ້ອຍໃຫ້ຢູ່ແບບນີ້? ເນື່ອງຈາກວ່າ ອັນນີ້ຄືເຮືອນລູກຊາຍອີກຜູ້ໜຶ່ງ ຢູ່ນີ້ກໍລູກຊາຍຢູ່ກັບລູກເພີແລ້ວໄດ໋. ນີ້ ນ້ອງຊາຍຜູ້ແປງລົດແປັກໆນະ ເພິ່ນກໍຢູ່ນີ້ແຫຼະ ຢູ່ກັບພັນລະຍາເພິ່ນ ແລ້ວກໍລູກນ້ອຍແດ່. ອັນນີ້ຄືລູກຊາຍຜູ້ໜຶ່ງ ຄອບຄົວໜຶ່ງຢູ່ນີ້. ແລ້ວຄອບຄົວລູກຊາຍອີກຜູ້ທີສອງກໍຢູ່ເຮືອນຫຼັງນີ້ທຸກຄົນເອີຍ ກໍເປັນສອງຄອບຄົວເດ້ຢູ່ນີ້. ແລ້ວເຮືອນເຂົາເຈົ້ານີ້ ເຂົາເຈົ້າຈະບໍ່ໄດ້ເຮັດໂຊມ ບໍ່ໄດ້ເຮັດຫ້ອງ. ສະນັ້ນແມ່ ຜູ້ເປັນແມ່ນີ້ກະມີຄວາມເປັນສ່ວນໂຕ ສະນັ້ນເຂົາເຈົ້າກໍເລີຍປຸກເຮືອນເຮີອີກຫຼັງໜຶ່ງ ຫຼັງນ້ອຍໆ ແລະ ຍາມຄ່ຳຄືນແມ່ເພິ່ນກໍລົງໄປນອນຢູ່ພຸ້ນນະ. ຮອດຕື່ນມື້ເຊົ້າມາກໍລົງມາດັງໄຟຟິງ ແລ້ວກໍຂຶ້ນໄປເອົາຫຼານເຮີ ລູກເພີເຮີ ລູກຊາຍ ແລ້ວກໍມາແຕ່ງຢູ່ຄົວກິນຢູ່ພີ້ລະ ພີ້ ຢູ່ເຮືອນພີ້ລະທຸກຄົນເອີຍ ຢູ່ເຮືອນໃຫຍ່ພີ້. ອັນນີ້ກໍໜ້າຈະເປັນເຮືອນລູກຊາຍລາວຄືກັນ ເຂົາເຈົ້າຈະຢູ່ແບບຈຸ້ມເຈດຽວກັນເລີຍແຖວນີ້ນະ. ໄມ່ໄດ້ຢູ່ໄກກັນດອກ ຢູ່ແບບເຄີໆກັນເລີຍ. ໄມ້ທີ່ເຂົານິຍົມປູກແຖວນີ້ຈະເປັນມະຂາມ. ສັງເກດຕົ້ນມະຂາມກໍຕົ້ນໃຫຍ່ແລ້ວ ຫຼາຍຟ້າຫຼາຍປີແລ້ວ ປະມານ 60-70 ປີແລ້ວບ້ານນີ້. ເຂົາຍ້າຍໄປຢູ່ບ້ານນອກນະ ກໍຫຼາຍຫຼັງຄາເດ້ ເຂົາເອີ້ນວ່າບ້ານສະກີເດີທຸກຄົນເດີ. ກົກພ້າວກໍມີ ຈົນໃຫຍ່ແຫຼະ. ການຄ້າການຂາຍ ເຂົາເຈົ້າໄປເອົາຢູ່ຫວຽດນາມ ໄປຊື້ເຄື່ອງຢູ່ຫວຽດມາ ໂດຍສະເພາະກໍຄືເກືອ ແປ້ງໂນນະ ໝາກຂິດ. ຍາມເລີຍເຂົາ ມັນໂຫຍ ມັນປຸມີທັນ ເຂົາເຈົ້າກໍຕ້ອງໄດ້ໄປເອົາຢູ່ພຸ້ນ ໂດຍໃຊ້ແບບນີ້ເດ້ ລາກແກ່ມາໄດ້ ກະຕຸກນ້ຳມັນ ນ້ຳມັນລົດໄຖ ນ້ຳມັນລົດຈັກ ໄດ້ໄປຊື້ເອົາຢູ່ຫວຽດນາມທັງນັ້ນເລີຍ. ເອົາ ເດ້ ອັນນີ້ກໍແມ່ນຫຼັງໜຶ່ງນະ ກະປອກກະແປກນີ້ແມ່ນໝົດລະ ເຮືອນຜົວໃໝ່ເມຍໃໝ່ທັງໝົດ. ເຮົາມາຊົນນະບົດ ເຮົາຈະໄດ້ເຫັນການດຳລົງຊີວິດ ການເຮັດເຮືອນເຂົາເຈົ້າ ທີ່ພັກພາອາໄສເຂົາເຈົ້າ ຈະແຕກຕ່າງກັບໝູ່ບ້ານຕ່າງໆ ທຸກຄົນ ແຕກຕ່າງຈາກຊົນເຜົ່າຕະໂອ້ຍ ແຕກຕ່າງຈາກຊົນເຜົ່າມັງກອງ ປະມານນີ້. ຜູ້ຫຼັງນັ້ນກຳລັງເລີ່ມເຮັດເຮືອນຫຼັງໃໝ່ອີກນະ ເຮັດກະມີເຍີມີເຕ ກະປະມານນີ້ແຫຼະທຸກຄົນ ປະມານ 3 ຄູນ 4 ແມັດສ່ຳນັ້ນແຫຼະ. ອັນນີ້ຜັກຫຍ້າ ຜັກໝີ່ຊີຊອມ ເຂົາເຈົ້າກໍປູກເດ້ ຢ່າວ່າເຂົາບໍ່ໄດ້ປູກເດ້ ແຕ່ບາງບ້ານກໍມີໄດ້ປູກນະ ອີງຕາມທ່າແຮງ ອີງຕາມຄວາມສະດວກສະບາຍໃນການຕັກນ້ຳມາຫົດ. ອັນນີ້ນ້ຳເຂົາເຈົ້າ ນ້ຳທີ່ເຂົາເຈົ້າມາຫົດນີ້ກໍເອົາມາແຕ່ຫ້ວຍພຸ້ນໃດ໋ ຜູ້ຫ້ວຍຈະຢູ່ເບື້ອງນັ້ນ. ອັນນີ້ເຂົາເຈົ້າກໍກາເບກາເຟພ້ອມ. ອັນນີ້ກໍຂຸດຂຸມວິດຖ່າຍນີ້ ແຕ່ມີທັນແລ້ວນີ້. ອ້າວ ເປັນຂຸມເມືອງໆໄວ້ຢູ່ນີ້. ອັນນີ້ຄືເບກາເຟເດີນີ້ເດີ ເບກາເຟທີ່ເຂົາເຈົ້າກາໄວ້ໃນຊ່ວງໜ້າຝົນ. ໂອ້ ໂຕນັ້ນກໍຍັງນ້ອຍໆຢູ່ ກາປີນີ້ຮອດຊ່ວງໜ້າຝົນມາ ເຂົາເຈົ້າໄດ້ກະ ເຂົາເຈົ້າໄປປູກນີ້ປະມານເດືອນ 3 ເດືອນ 4 ນີ້ປູກໄດ້ ເພາະວ່າເຂດນີ້ເປັນເຂດທີ່ຊຸ່ມເຢັນ ເປັນເຂດທີ່ອາກາດໜາວ ເຂົາເຈົ້າປູກໄດ້ຕະຫຼອດປີເລີຍ. ເບິ່ງກ່ອນນີ້ ລົດເຂົາເຈົ້ານີ້ແກ່ໜັກນີ້ ນ້ຳໜັກກໍປະມານ 40-50 ໂລໄດ້ນີ້ນະ ມັນບໍ່ໄດ້ເບົາເດ້ທາງຫຼັງ ແລ້ວກໍທາງໜ້າກໍປະມານ 20-30 ປາຍ ເກືອບ 70 ຫຼື 80 ໂລລະ ຖືວ່າຮັບນ້ຳໜັກໄດ້ສູງ. ອັນນີ້ຄືເຂົາເຈົ້າເອົາແກ່ມາແຕ່ປ່າພຸ້ນເດ້ນີ້ນະ ຖືວ່າມີຄວາມຖະໜັດໃນການຂັບຂີ່ຫຼາຍ ບຸປ່າບຸດົງໄປເລີຍ. ພຸ້ນ ຜູ້ຂັບຂີ່ກໍນ້ອຍໆເນາະ ແມ່ນຫຍັງ ຈັ່ງຊີ້ໄດ້ຊານເຂົາເຈົ້າເຈາະ. ທາງນັ້ນກໍເປັນປະຕູ ທາງນີ້ກໍເປັນປະຕູ. ອັນນີ້ຄືບັນຍາກາດໃນຍາມແລງໆ ບ້ານນີ້ເປັນບ້ານທີ່ງຽບເຫງົາ ມີສຽງຕູ້ ມີສຽງເພງ ພໍພຽງແຕ່ໄດ້ຍິນແຕ່ສຽງລົດຈັກ ເວລາເຂົາເຈົ້າຂັບຂີ່ໄປມາລະຫວ່າງປ່າກັບບ້ານແຫຼະນະ. ຊາວບ້ານນີ້ກໍປະມານ 10 ປາຍຫຼັງຄາເຮືອນແຫຼະ ຫົກຄອບຄົວໃຫຍ່ໆນະ ເປັນບ້ານສະກີໄນທຸກຄົນເອີຍ. ຫຼາຍໆຄົນກໍຄືຊິໄດ້ມາ ຫຼາຍໆຄົນກໍມີເຄີຍເຫັນນະ. ສະນັ້ນມື້ນີ້ໄດ້ມີໂອກາດດີອີກມື້ໜຶ່ງ ພາບ່າວວົງ ວິຖີໄທບ້ານນະ ພາເພິ່ນມາທ່ຽວຊົນນະບົດມື້ນີ້ ເລາະໄປຕາມໝູ່ບ້ານຊົນນະບົດນີ້ແຫຼະ ຂອງຊົນເຜົ່າຕີ ເຂດຊາຍແດນລາວຫວຽດນາມແຖວນີ້ນະ. ຊ່ວງນີ້ຊ່ວງລະດູການທີ່ເຂົາເຈົ້າພັກຜ່ອນ ໄປຫາເຄື່ອງປ່າຂອງດົງມາຂາຍນະ. ມີຢູ່ນີ້ແຫຼະ ຄືເຂົາເຈົ້າໄປຕັກນ້ຳກິນນ້ຳໃຊ້ນີ້ ມັນຈະໄກແດ່ໜ້ອຍໜຶ່ງ ເຂົາເຈົ້າຈະໄປຫາບເອົາແມ່ນ້ຳຢູ່ພຸ້ນແຫຼະ ຢູ່ແຄມທົ່ງນາ ເຂົາເຈົ້າຫາບມາທຸກຄົນເລີຍ ຫາບມາກໍຕົ້ມນ້ຳດື່ມ. ແຖວນີ້ເຂົາເຈົ້າດື່ມນ້ຳເປັນທຸກຄອບຄົວເຮືອນນະ ເຂົາເຈົ້າດື່ມນ້ຳເອົານະ. ແຕ່ວ່ານ້ຳອາບນ້ຳໃຊ້ເຂົາເຈົ້າໄປຕັກໄປອາບຢູ່ຫ້ວຍແລ້ວກໍແລ້ວ. ຄ້າຍໆຄືກັບບ້ານເຮົາໃນຍຸກປີ 1990 ພຸ້ນແຫຼະນະ ຍຸກປີ 2000. ເອົາ ໄຟຟ້າ ມີຮູ້ວ່າປີເລີມັນຊິມາຮອດນີ້ທຸກຄົນ ເຂົາກໍຢູ່ນີ້ເປັນປະຈຳແລ້ວນະ ຫຼາຍຟ້າຫຼາຍປີແລ້ວ. ເອົາ ສຳລັບວິດີໂອນີ້ກໍມີພຽງຫຼາຍ ຫວັງວ່າຈະມອບຄວາມສຸກຄືທຸກຄົນຢູ່ທາງບ້ານນະ. ຂ້ອຍກໍເລີຍພາເອົາມາ ຝາກເປັນປະຈຳ. ບາດນີ້ກໍຊິໄດ້ເດີນທາງໄປໝູ່ບ້ານຕໍ່ໄປກ່ອນທຸກຄົນ. ເວລາກໍຄ່ຳມືດລົງມາແລ້ວ ມີຮູ້ເຮົາຊິຄ່ຳຊິເລີນນອນຫັ້ນ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ.